ຫຼັງຄາໃຫຍ່ງາມເນາະ. ຄົນສັງເກດເລື່ອງເສັ້ນຂີດຂອງຕິດຢູ່ໜ້າຜາ ວ່າມັນຍ້ອນນ້ຳຂຶ້ນໄວລົງໄວ ບໍ່ຄ່ອຍມີເປັນເຂດຕິດໄວ້ຈັ່ງຊັ້ນ. ມີເສັ້ນໜຶ່ງສູງຈາກນ້ຳປະມານເກືອບແມັດເຄິ່ງຫາ 2 ແມັດ ຢູ່ໃສກະເຫັນ. ມັນອາດຈະເປັນຍາມນ້ຳຊິລົງນ້ຳຂຶ້ນ ແຕ່ນ້ຳລົງປຸບບາດດຽວ ມັນກໍເປັນເສັ້ນຊັ້ນໄວ້. ຖ່າຍຮູບຢູ່ນອກຈັ່ງຊີ້ກະອາກາດບໍ່ໜາວບໍ່ຮ້ອນ ຄົງໄວ້ເຮືອບໍ່ພໍຈະໃສ່ແວ່ນຕາ ຍ້ອນເພື່ອບໍ່ໃຫ້ລົມເຂົ້າຕາ ເພາະວ່າເຮືອໄປກະບໍ່ຮ້ອນ ຄົງຈະປະມານ 30 ກິໂລແມັດຕໍ່ຊົ່ວໂມງ ປະມານນັ້ນ. ໂອ້ ເຂົ້າບ່ອນຫ້ອງແຄບ ຢູ່ເທິງພຸ້ນເພິ່ນສ້າງເປັນ ຖາດນ້ອຍຂຶ້ນຈັ່ງຊັ້ນ ແມ່ນໝາຍຄວາມວ່າແມ່ນແຖວແລວນ້ຳທີ່ວ່າເຮືອເດີນໄດ້ສະດວກ. ຕາມເຂົ້າໃຈມັນສ້າງມາແຕ່ສະໄໝຝຣັ່ງ. ຊ່ອງແຄບບາງບ່ອນກໍແຄບແທ້ແຄບວ່າເນາະ. ປ່າໄມ້ດອກໄມ້ທຳມະຊາດ ສີຂຽວ. ດອກໄມ້ຕາຍໄຫຼມາເວລານ້ຳໜອງ ຊາວບ້ານມັກຈະມາທຳ.